ບັດນີ້ເຮົາຊິມາເອົາຖ່ານໃສ່ກະເປົາເນາະ ໃຫ້ເບິ່ງນຳກັນວ່າມັນຊິໄດ້ຈັກເປົາເນາະ. ປົກກະຕິແລ້ວ ຊ່າງສຸກເຜົາມັນຈະໄດ້ຢູ່ສາມເປົາ ສາມເປົາປາຍເນາະ ແຕ່ວ່າມັນເປັນເປົາແບບນີ້ ເປົາອັນນີ້ເນາະ ເປົາທີ່ໃສ່ຊີມັງເນາະ. ດຽວຊິມາເກັບຖ່ານໃສ່ໃຫ້ເບິ່ງນຳກັນເນາະ. ຖ່ານທີ່ເຜົາກໍຈະເປັນປະມານນີ້ເນາະ ເພາະວ່າຕັດສັ້ນໆ. ເພື່ອເປັນການປະຢັດເປົາ ເພາະວ່າເຮົາເຜົາໃສ່ເອງເນາະ ເຮົາຈະເຮັດຈັ່ງຊີ້ ແຕກ ຖ່ານມັນຈະມີແຕກແດ່ກໍຢ່າມັນ ໃຫ້ມັນໃສ່ໄດ້ຫຼາຍທີ່ສຸດ ເພາະວ່າເຮົາປະຢັດເປົາ ເຜົາໄວ້ໃສ່ເອງເນາະ. ແລ້ວມັນຊິໄດ້ຈັກເປົາ ມາເບິ່ງນຳກັນ. ໄດ້ແລ້ວເປົາໜຶ່ງ ກະທາງກະແທກມັນລົງໄປ. ສຳເລັດເນາະ ກໍຈະໄດ້ຢູ່ສາມເປົາ ສາມເປົາພູນໆເລີຍ. ທຳມະດາເຂົາເຈົ້າເຮັດຂາຍ ເຂົາເຈົ້າຊິບໍ່ເຮັດຄືເຮົານະ ເຮັດແບບນີ້ ແຕ່ວ່າຂອງເຮົານີ້ເພື່ອໃຫ້ມັນໄດ້ຫຼາຍ ເຮົາເຮັດໃສ່ເອງ ກໍຈະໄດ້ຢູ່ສາມສອບ ຕີລວມໆແລ້ວສາມເປົາປາຍເນາະ ສາມເປົາ ເຜົາໄວ້ໃຊ້ໃນຄົວເຮືອນ ບໍ່ວ່າຈະເປັນງ່າໄມ້ ກິ່ງໄມ້ ໃນຮົ້ວ ໃນສວນ ເຮົາກໍຕັດເອົາແຕ່ງ່າມັນ ມັນແຫ້ງ ຫຼືວ່າມັນຕາຍມາດ ແລ້ວກໍເອົາມາເຜົາໄວ້ໃຊ້ໃນຄົວເຮືອນ ຖືວ່າໄດ້ສາມເປົາ. ຄັນຈະວ່າສາມເປົາປາຍກໍໄດ້ເນາະ ມັນຈະ ເພາະວ່າຊ່າງສຸກໃສ່ໃຫ້ມັນເປັນເຕັມພູນໆເລີຍເນາະ ກໍຊິປະມານນີ້ເນາະ.